ການທີ່ເຮົາເຮັດ ສິ້ນເນາະ ຕັດສິ້ນນີ້ນະ ມັນບໍ່ໄດ້ຍາກທຸກຄົນເນາະ. ກະແມ່ນຢູ່ ຄັນທຸກຄົນເວົ້າວ່າ ແທ້ໂຕເອງເກັ່ງ ໂຕເອງເປັນ ມັນບໍ່ຍາກເນາະ. ແຕ່ວ່າຖ້າເຈົ້າຕັດສິນໃຈໂຕເອງ ໃຫ້ໂອກາດໂຕເອງຫັ້ນນະ ທຸກຄົນຕັ້ງໃຈຫັ້ນນະ ເຈົ້າມາຮຽນ ໂອ້ຍ ບໍ່ຮອດສອງມື້ ຮຽນຕັດສິ້ນນີ້ນະ ມັນຈະງ່າຍຂຶ້ນເນາະ ພີ່ນ້ອງເນາະ. ນີ້ ງ່າຍໆ ເຮັດໄວເນາະ. ແຕ່ກີ້ຫັ້ນແມ່ນ ແມ່ຍາຍຈະຕັດໄດ້ຢູ່ມື້ໜຶ່ງປະມານ10 ໂຕ, ດຽວນີ້ຫັ້ນມັນບໍ່ໄຫວ ເພາະວ່າເຮົາກະອາຍຸກະສຽນແລ້ວເນາະ, ເຮົາກະບໍ່ໄຫວເຖິງຂະໜາດນັ້ນເນາະ. ດຽວນີ້ເນາະ ປະມານສີ່ຫ້າໂຕນີ້ກະ ຫົກໂຕນີ້ກະໂອເຄແລ້ວເນາະ, ມັນເປັນສິ້ນລະອຽດເນາະທຸກຄົນເນາະ. ເຮົາບໍ່ໄດ້ຫຍິບສິ້ນແບບຄືຫຍິບອັນເຄື່ອງແບບທີ່ວ່າເຄື່ອງໂລຫັ້ນນະເນາະ ພີ່ນ້ອງເນາະ, ແຕ່ເຄື່ອງໂລເຂົາຍັງລະອຽດຢູ່ແລ້ວຕອນນີ້ເນາະ ພີ່ນ້ອງ. ນີ້ ກໍຄືເຊັບໜ້ານີ້ເນາະ, ອັນນີ້ເປັນເຊັບໜ້າເດີ ນີ້ເຊັບໜ້າເນາະ. ແມ່ຍາຍຈະເອົາລົງຢູ່ຫ້າເຄິ່ງເນາະ. ໂຕນີ້ຈະເປັນເຊັບອັນນ່າ ສະໂພກເນາະ, ອັນນີ້ຈະເປັນເສັ້ນສະໂພກເດ້ ເສັ້ນສະໂພກໂຕນີ້ນະ. ເອົາລົງເຈັດເຄິ່ງເນາະ, ເຮົາເບິ່ງຕາມຄົນເນາະ, ຄົນທີ່ວ່າມັນເປັນຄົນທີ່ວ່າ ອັນທາງດ້ານປຸ່ມກົ້ນນີ້ເຕື່ອຍບໍ່ຫັ້ນນະເນາະ ທຸກຄົນ. ເຮົາກໍຕ້ອງເບິ່ງອີກໄລຍະ. ແມ່ຍາຍສີເດີ ອັນນີ້ເປັນຫຼັກສູດຂອງແມ່ຍາຍສີ. ໂຕນີ້ກໍຈະຫົກເຄິ່ງເນາະ, ເອົາອອກຫົກເຄິ່ງ. ກໍຈະມີແຕ່ສາມລາຍນີ້ແຫຼະພີ່ນ້ອງເນາະ, ຈະມີແຕ່ສາມລາຍນີ້ແຫຼະ ເພາະວ່າລາຍນັ້ນກັບລາຍນີ້ເຮົາຈະງວມເຂົ້າກັນເດ້ພີ່ນ້ອງເດ້. ເດ້ ອັນນີ້ກໍຈະເປັນທ້າຍ ເຊັບທ້າຍເດ້ ເຫັນບໍ່ ທ້າຍໄລຍະ. ອັນນີ້ກໍຂຶ້ນກັບການທີ່ເຮົາເຮັດແອວຂອງລູກຄ້າເທົ່າໃດ. ງ່າຍໆ ພີ່ນ້ອງ ຕັດສິ້ນນະງ່າຍສຸດເລີຍເນາະ, ຕັດສິ້ນງ່າຍໆ ພີ່ນ້ອງ. ຖ້າຜູ້ໃດຢາກໄດ້ຄວາມຮູ້ຟຣີເນາະ ແບບ ໃນ ອອນລາຍ ກໍຄືເຂົ້າໄປຕິດຕາມຊ່ອງຢູທູບເດີ ຮ້ານແມ່ແກ້ວຣີວິວເລື່ອງຈິງເນາະ. ຕິດຕາມຢູທູບໄດ້ ເພາະວ່າແມ່ຍາຍສີຈະອອກມາສອນຢູ່ໃນນັ້ນເນາະ. ຝາກທຸກຄົນຕິດຕາມແດ່ເດີ.